ແມ່ກິນພີ່ນ້ອງເອີຍ. ລູກຊາຍຫາເຊືອກດຶງຫຼິ້ນນະ ຫຼອກໄປຈັບເອງ ດື້ພີ່ນ້ອງ. ຂໍເຊືອກພີ່ນ້ອງ ໄປຂໍເຊືອກຢູ່ຂຶ້ນ ເຊືອກສາຍເປພີ່ນ້ອງເອີຍ ມາຂ້າມກັນມາ. ຄວາມດື້ຂອງເພິ່ນເນາະ ເນາະ. ດື້ພີ່ນ້ອງ ໄປຂໍເຊືອກເປພີ່ນ້ອງ ເຊືອກສາຍເປ. ມັນດື້ພີ່ນ້ອງ ແມ່ນ້ອຍພີ່ນ້ອງ. ແມ່ນ້ອຍຫຼືວ່າແມວນະພີ່ນ້ອງ. ບໍ່ໄດ້ຫຍັງພີ່ນ້ອງ ດື້ພີ່ນ້ອງ ແມ່ນ້ອຍດື້ ຫາແນວໃຫ້ຫຼິ້ນ ດຶງລາກຫຼິ້ນມັນກໍໄລ່ຍ່ຳພີ່ນ້ອງ. ຢູ່ຊື່ກໍເປັນແລ້ວພີ່ນ້ອງ ມືເພິ່ນ ພີ່ນ້ອງ ນັ້ນໆໆ ເອົາໄປເອົາ ຄວາມດື້ຂອງເພິ່ນ. ແມ່ບໍ່ພີ່ນ້ອງເອີຍ. ຫາຢອກເປັນໝູ່ເນາະ ດື້ເນາະ ຍ່ຳແລ້ວພີ່ນ້ອງ ມາໃສ່ເປໃສ່ປາຍຄັນເບັດຫຼິ້ນພີ່ນ້ອງ ກໍລາກແລ້ວມັນກໍໄລ່ຍ່ຳພີ່ນ້ອງ ມືໜ້ອຍມັນເກາະ. ນີ້ພີ່ນ້ອງ ລົດກໍໄປຊວນແລ້ວພີ່ນ້ອງ. ມາກ່ອນແລ້ວພີ່ນ້ອງ. ດື້ພີ່ນ້ອງ ນັ້ນ ນັ້ນ ປາຕີນຈອງພີ່ນ້ອງ. ວ່າສາຍເບັດເດ້ພີ່ນ້ອງ ສາຍເປ ເອົາມາໃສ່ຄັນເບັດນະພີ່ນ້ອງ ສາຍເປຂາດນະພີ່ນ້ອງ ມັນກະໂດດກໍ ກະໂດດຄຸບ. ແມ່ນ້ອຍດື້ພີ່ນ້ອງ. ໂອ້ຍ ເອົາ ແລ່ນໄປ ເອົາ ເອົາ ຈ້ຳເລີຍບາດນີ້ ຫາແຕ່ແນວຫຍອກພີ່ນ້ອງ. ອັນນີ້ເພິ່ນຫຼິ້ນ ໄລ່ຄຸບພີ່ນ້ອງ ໄປແລ້ວ. ກິນຍັດໆ ແຈັດໆ. ໃສ່ເອົາສາຍເປຂາດ ມາໃສ່ປາຍເລັກແຈ້ງຫຼິ້ນເນາະ ມັນກໍໄລ່ຄຸບ. ແມ່ນ້ອຍມັນດື້ເນາະ ແມວຫຼືວ່າແມວນະພີ່ນ້ອງ. າສາໄທກໍຊິບໍ່ເຂົ້າໃຈ ພາສາກາງ ແມວກໍຄືໝຽວນະພີ່ນ້ອງ. ແຊງຖ່າຍເບິ່ງລະພີ່ນ້ອງ ຫາແນວຫຼິ້ນພີ່ນ້ອງເບິ່ງ. ແຊງກຳລັງເທິງເຮືອນລະພີ່ນ້ອງ ບັນຍາກາດຮ້ອນ ນີ້ເປີດພັດລົມເອົາພີ່ນ້ອງ ຮ້ອນ ຮ້ອນເອົາພີ່ນ້ອງເອີຍ. ທ້ອງຟ້າກໍປະມານພີ່ນ້ອງ ທ້ອງຟ້າກໍໄດ້ປະມານນັ້ນພີ່ນ້ອງ. ເພິ່ນຍຳຢູ່ພຸ້ນເດີພີ່ນ້ອງ. ມີຄວາມສະໜຸກສະໜານຂອງເພິ່ນລະ. ຖ່າຍທຳມະດາເດີພີ່ນ້ອງ ບໍ່ໄດ້ຊູມເດີບາດນີ້ ຖ່າຍພີ່ນ້ອງເບິ່ງ. ຈະເຫັນຮູບອັນນ້ອຍຢູ່ພີ່ນ້ອງ. ແມ່ເຊົາຫຍອກລູກພີ່ນ້ອງ ເຊົາຫຼິ້ນລະ ຢາກຈະຖອນຕົວລະ. ຍ່າງຢອກໆໆຢູ່. ເຕັ້ນປາລິງພີ່ນ້ອງເອີຍ. ເອົ້າ ປັບກັນແລ້ວບັດນີ້. ແມວຂີ້ມັກຫຍອກພີ່ນ້ອງ ນັ່ງບໍ່ມີເວລາຫຍັງກໍເລີຍ ຮ້ອນເອົາ ກໍເລີຍຖ່າຍໃຫ້ພີ່ນ້ອງເບິ່ງ. ເພິ່ນເມື່ອຍ ຫຍອກໄປມາເມື່ອຍແລ້ວພີ່ນ້ອງ. ໂອ້ຍ ຍຸງຫຼາຍພີ່ນ້ອງເອີຍ. ຂີ້ມັກຫຍອກ ແມວຂີ້ມັກຫຍອກພີ່ນ້ອງ. ມາເຊົາຢາກຫຼິ້ນນະພີ່ນ້ອງ ເພິ່ນເມື່ອຍແລ້ວ. ເສື້ອກະນັ່ງເທິງເຮືອນນະພີ່ນ້ອງ ຖ່າຍພີ່ນ້ອງເບິ່ງ. ໂອ້ ຍຸງພີ່ນ້ອງເອີຍ. ຂີ້ມັກຫຍອກ ເລັບເພິ່ນເກາະ ຂະຍັກຂະຍັກເນາະ. ເອົາ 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 ໂອ້ຍ ໜາເບິ່ງພີ້ຕ່າງຫາກ. ຫາແນວຫຼິ້ນພີ່ນ້ອງ. ຢູ່ເຮືອນກໍບໍ່ໄດ້ຢູ່ພີ່ນ້ອງ ເຕັ້ນຫຍອກໜ້າຫຍອກຫຼັງ ຕຳຖ້ວຍຈົບຊາມໄປ ປະລິງປິງປາງໄປພີ່ນ້ອງເອີຍ. ຢາກເມື່ອຍແລ້ວເພິ່ນ. ເອົາ ເຮັດຂະຍັກຂະແຍກ ພີ່ນ້ອງເອີຍ. ຫາງສຽງກໍຢູ່ ພີ່ນ້ອງ ນີ້ ຢູ່ລຸ່ມນີ້ ລູກອີປອງແປງ ພີ່ນ້ອງເອີຍ. ລູກສາມໂຕ ຕາຍໄປໂຕໜຶ່ງ ພີ່ນ້ອງ ໂຕຜູ້ຕາຍ ຍັງໂຕແມ່ ໂຕຂາວຊື່ຕຸ້ຍນຸ້ຍ ພີ່ນ້ອງ ຕຣົງຂ້າມແລ້ວກໍຊື່ມອບ ພີ່ນ້ອງ ປາກມັນຈະດຳໆ ໂຕນີ້ຊື່ຕຸ້ຍນຸ້ຍ ຂາວໆ ນີ້ ພີ່ນ້ອງ ຂາວແກ້ມສີນ້ຳຕານ. ແມ່ໄປໃສບຸນີ້? ນີ້ລົງໄປຄືກັນບັດນີ້ເນາະ. ດຶງກະສອບນີ້ພີ່ນ້ອງ ກັດເກີບກໍເກັ່ງພີ່ນ້ອງເອີຍ. ໝານ້ອຍພີ່ນ້ອງ ກັດສອບປຸ້ຍພີ່ນ້ອງ ດຶງຢູ່ ແຮງກອດໆ ສີກພີ່ນ້ອງ ກັດສີກ. ໂອ້ ແມ່ຂອງກູຢູ່ນີ້. ຜູ້ຊາຍກໍນັ່ງກ່ອນ ໄປຫາແນວຫຼິ້ນ. ມາໃສ່ເປໃສ່ຄັນເບັດ ເຕັ້ນຫຍອກພີ່ນ້ອງ. ທາງໃຕ້ກໍແມ່ນໝາພີ່ນ້ອງເອີຍ ໝານ້ອຍ. ທາງນັ້ນກໍແມວນ້ອຍຄືກັນ. ແມ່ກໍເຊົາຫຍອກແລ້ວພີ່ນ້ອງ ເປັນແມ່ແລ້ວໄປມາ ບັງໆ ຢູ່ອົມພຸ້ນ ດຳໆ ພຸ້ນ. ໝາກໍຢູ່ນີ້ແຫຼະ ວ່າຊິກະສອບປຸ້ຍພີ່ນ້ອງ ຫຼືວ່າຖົງປຸ້ຍພີ່ນ້ອງ. ບັນຍາກາດຄຶ້ມ. ວັນທີ 5 ພີ່ນ້ອງ ມື້ນີ້ ເອີ້ນວ່າພາຍຸເຂົ້າພີ່ນ້ອງ ວັນທີ 6. ແຕ່ລຸງຊຽງກໍຊອມວ່າຝົນຊິຕົກບໍ່. ຖ້າຝົນບໍ່ຕົກ ລຸງຊຽງໄປເອົາເຫຍາະນະພີ່ນ້ອງ. ດື້ຄັກ. ຢາກຖອຍເຊົາເມຍແລ້ວພີ່ນ້ອງ ໄປລະ. ຢ່າລືມກົດໄລກົດແຊໃຫ້ກຳລັງໃຈລຸງຊຽງ ລຸງຊຽງພາມ່ວນພີ່ນ້ອງ. ມີສອງຊ່ອງເດີພີ່ນ້ອງ. ລຸງຊຽງກະວິຖີບ້ານໆ ຊ່ອງລຸງຊຽງ ລຸງຊຽງວິຖີບ້ານໆ ພີ່ນ້ອງ ສອງຊ່ອງ ທຳມາຫາກິນ ຫາເກັບເຫັດກະໄປຄືກັນພີ່ນ້ອງ. ຂໍຫອຍ ຫາປູຫາປາ ເອົາເຫຍາະ ຖ້າມີໂອກາດພີ່ນ້ອງໄປຖ່າຍໃຫ້ພີ່ນ້ອງເບິ່ງ. ກໍພານ້ອງຍັງລໍໂອກາດຢູ່ພີ່ນ້ອງ ອາດຊິມໍສົງການບຸພີ່ນ້ອງ ຈັ່ງໃດຊິໄດ້ພານ້ອງ ຊິມາຖ່າຍໃຫ້ເບິ່ງດອກພີ່ນ້ອງ. ມີສອງຊ່ອງລະພີ່ນ້ອງ ສຽງຄວາມມ່ວນນີ້ຄືໝໍລຳເດ້ພີ່ນ້ອງ ໄປຖ່າຍໝໍລຳ ບ້ານນີ້ບ້ານນັ້ນ ໃຫ້ພີ່ນ້ອງເບິ່ງ ຜູ້ເຂົ້າເບິ່ງກໍຂອບຄຸນຫຼາຍໆເດີພີ່ນ້ອງເອີຍ ໃຫ້ກຳລັງໃຈລຸງຊຽງພາມ່ວນ. ຕໍ່ໄປກໍຊິແຖວນີ້ລະພີ່ນ້ອງ ໃກ້ໆບ້ານນີ້ລະ ແຖວເຂດບ້ານໂພນີ້ລະ ອາດຈະເປັນຫ້ອງກໍກໍໄດ້ພີ່ນ້ອງ ໄປພຸ້ນ ອາດຈະມີໝໍລຳຄືກັນລະ. ລໍກາຍລຸງຊຽງໄປຖ່າຍໄວ້ເບິ່ງເດີພີ່ນ້ອງເອີຍ ຢ່າລືມຕິດຕາມລຸງຊຽງພາມ່ວນເດີພີ່ນ້ອງ. ໄກ່ບໍ່? ບິນບໍ່? ໝານ້ອຍກໍແລ່ນນີ້ແຫຼະພີ່ນ້ອງ ຈອກກັບແມວນະພີ່ນ້ອງ ໄປລະ ເອົ້າ ຈອກກັບແມວ. ກັດແມວນະພີ່ນ້ອງ ຍ້ອງແມວນະ ຫົວໂປກເບິດລະ ຫາກິນຕິ ເອົ້າ ໄປຍຳບັດນີ້ພີ່ນ້ອງເອີຍ. ໄປລະ ປ່ອຍມັນຫຍອກກັນພີ່ນ້ອງ ໃຫຍ່ມາກໍຖືກກັນພີ່ນ້ອງ ມັນບໍ່ກັດກັນລະ. ທາງເຂົາເຈົ້າເຮັດບ້ານບໍ່ຄືກັນເນາະ ດື້ຄັກເນາະ ເຂົ້າໄປ ເຂົ້າໃຕ້ຫົວຄັນໄດແລ້ວພີ່ນ້ອງ. ໂຕນີ້ກໍໄປແລ້ວ ໂຕສີຂາວພີ່ນ້ອງ ແລ້ວກໍຊື່ມອມ ປາກດຳໆ ພີ່ນ້ອງ ຈະໄປຫາກິນຫຍັງດອກພີ່ນ້ອງ ໃຕ້ຫົວຄັນໄດນີ້ພີ່ນ້ອງ. ອອກມາແລ້ວພີ່ນ້ອງ. ເອົາແນວຫຍອກເປັນ ອາຈານເອົາຂ້ອຍແມວໃຫ້ໝານະພີ່ນ້ອງ ກັດກັນແລ້ວ ອ້າວ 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 ແນ່ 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 ກັດກັນແລ້ວ. ຍາຍຈ່ອຍຊື້ນ້ຳປັ່ນມາພີ່ນ້ອງ. ໂອ້ ລ້ານຫົກແທ້. ເປັນລົດຜຽກບໍ່? ນ້ຳປັ່ນຜຽກບໍ່ ຫຼືວ່າຫຍັງ? ຜຽກ. ຈ່ອຍກັນເນາະ ກິນນ້ຳປັ່ນກັບພີ່ນ້ອງເດີ ມາເດີ ມາກິນນ້ຳປັ່ນນຳລຸງຊຽງພີ່ນ້ອງ. ເຢັນໆ ພີ່ນ້ອງ ອາກາດຮ້ອນໆ ເຢັນໆ ເດ້ພີ່ນ້ອງເດີ ແຊບໆ ເລີຍລະ. ເອົາຜຽກບໍ່ ຫຼືຊິເອົາໂຕນີ້? ເອົາໂຕໃດກໍໄດ້ ເອົາ ຈະຊິເອົາຜຽກບໍ່? ເອົາຕິລະ. ເອົາ ຢາກກິນໂຕນີ້ ຂ້ອຍກິນໂຕນີ້ ກິນຜຽກ. ມາພີ່ນ້ອງ ມາກິນນ້ຳປັ່ນລຸງຊຽງເດີພີ່ນ້ອງເອີຍ. ຊຽງກໍນັ່ງຢູ່ບ້ານມື້ນີ້ ອາກາດກໍຮ້ອນໆ ນະພີ່ນ້ອງ ໄດ້ເປີດພັດລົມເນາະ ເປີດພັດລົມເດີພີ່ນ້ອງ ຢູ່ນີ້ ບໍ່ໄດ້ໂກຫົກເດີພີ່ນ້ອງ. ນີ້ກໍໝໍ້ຫຸງເຂົ້າພີ່ນ້ອງ ແຕ່ວ່າບໍ່ໄດ້ຫຸງເຂົ້າດອກພີ່ນ້ອງ ຕົ້ມນ້ຳກາແຟພີ່ນ້ອງ ໃສ່ຕົວນີ້ ຊຽງກໍຕົ້ມໄຂ່ໄວ້ນີ້. ລຸງຊຽງວ່າຊິຕົ້ມໄຂ່ບັກຕູມ ຈັກຊິເປັນບໍ່ເປັນພີ່ນ້ອງ ຕົ້ມມານີ້ ບາດໜຶ່ງພີ່ນ້ອງເອີຍ ເພິ່ນເດຍອອກມາໃຫ້ ເກັບຢູ່ຫົນທາງ ເງິນເຫ່ຍບໍ່? ໂອ້ ພ.ສ. ໃສວະ? ໂອ້ ຕົກປ່ອງ. ເງິນຫຼຽນບາດພີ່ນ້ອງ ແລ້ວຕົກເຫ່ຍພີ່ນ້ອງ. ມາພີ່ນ້ອງ ຫຍອກກັນແລ້ວ. ມາເດີພີ່ນ້ອງ ມາກິນນ້ຳປັ່ນພີ່ນ້ອງ. ເຢັນໆ ພີ່ນ້ອງ ອາກາດຮ້ອນໆ. ວັນທີ 6 ວ່າພາຍຸຊິເຂົ້າພີ່ນ້ອງ ລຸງຊຽງກໍຖ້າເບິ່ງຢູ່ ວ່າຊິໄປເອົາຫຍໍ້ກັນຫຼືວ່າໄປພີ່ນ້ອງ. ແມ່ຈ້ອຍກໍມານີ້ແຫຼະພີ່ນ້ອງ ດຽວນີ້ເພິ່ນຍ້ອມຜົມແລ້ວພີ່ນ້ອງນີ້ ສີຂາວກໍເປັນດຳແລ້ວພີ່ນ້ອງ. ໂອ້ຍ ລູກຊາຍກໍຢູ່ພຸ້ນ ແມວກໍຢູ່ພຸ້ນພີ່ນ້ອງ ກໍໝາຜົມຄືກັນ ໂອ້ ດີໃຈພີ່ນ້ອງ ເພິ່ນບັງຢູ່ ທາງກໍກ້ວຍ ແມ່ກັບລູກເພິ່ນຢູ່ພີ່ນ້ອງ. ຢາກບັງແດ່ຈັກໜ້ອຍເດີພີ່ນ້ອງ ບັງແລ້ວພີ່ນ້ອງ. ແມວກໍຂີ້ດື້ພີ່ນ້ອງ ລຸ້ນໄວ ກຳລັງໄວຊົນນະພີ່ນ້ອງ ຂີ້ດື້ເລີຍພີ່ນ້ອງ. ມາພີ່ນ້ອງ ກິນນ້ຳປັ່ນແຊບໆ ນຳລຸງຊຽງ ພາມ່ວນ ມາເດີພີ່ນ້ອງ. ໄດ້ມີໂອກາດໄປຖ່າຍມາລຳໃຫ້ພີ່ນ້ອງເບິ່ງ ຢ່າລືມຕິດຕາມເດີພີ່ນ້ອງ ລຸງຊຽງພາມ່ວນເດີພີ່ນ້ອງ. ຕ້ອງການມາເບິ່ງໝໍລຳກໍໄດ້ ລຸງຊຽງຊິຖ່າຍມາໃຫ້ເບິ່ງພີ່ນ້ອງເອີຍ. ໃຫ້ເພິ່ນໄປຖ່າຍຄລິບຢູ່ພີ່ນ້ອງ ຍັງລໍໂອກາດຢູ່. ບຸນເຂົາເຈົ້າລົງແຖວຮ່ອງກ້ອຍລະພີ່ນ້ອງ ໄປຖ່າຍມາໃຫ້ເບິ່ງພີ່ນ້ອງ. ກິນນ້ຳປັ່ນກ່ອນພີ່ນ້ອງ ຄົນເຂົ້າທີ່ເຂົ້າໜ້ອຍ ໃຫ້ມັນຫວານຈັກໜ້ອຍພີ່ນ້ອງ. ນີ້ລົດຜຽກພີ່ນ້ອງ ຍາຍຈ້ອຍ ໝາຜົມກໍຢູ່ພຸ້ນພີ່ນ້ອງ ພຸ້ນ ຢູ່ນອກພຸ້ນ. ຢູ່ນຳກັນເບີໆ ຈັ່ງໃດດອກ ຢູ່ນຳຈັກໜ້ອຍກ່ອນພີ່ນ້ອງ ເບີໆ ຈັ່ງໃດດອກ. ບໍ່ໄດ້ຊູມເດີພີ່ນ້ອງ ຖ່າຍແບບທຳມະຊາດໄປເລີຍພີ່ນ້ອງ. ທາງນີ້ບ້ານນີ້ໄປແລ້ວເນາະ ມາໜ້ອຍເນາະ ເປັນລູກສາວດຳມີພີ່ນ້ອງ ໂອ້ ມັນບັງຢູ່ ລັກຫົວພີ່ນ້ອງ ສີດຳ ໂອ້ ຄົນລະແມ່ພີ່ນ້ອງ. ໂອ້ ພີ່ນ້ອງ ຢູ່ໂຮງພະຍາບານ ປິດພັດລົມກ່ອນພີ່ນ້ອງ ປິດພັດລົມກ່ອນພີ່ນ້ອງ. ນີ້ລະ ບ້ານລຸງຊຽງກໍໄດ້ ພົກພີ່ນ້ອງ ຈັກຜ້າຈັກຫຍັງແດ່ ທີ່ມີລະພີ່ນ້ອງ. ໝາຜົມກໍຢູ່ພຸ້ນ ລອກຫົວພຸ້ນ ລອກແນວຈັບພີ່ນ້ອງ ບ້ານຕົງຂ້າມພຸ້ນລະເນາະ. ໂອ້ຍ ຍຸງກັດພີ່ນ້ອງ ປິດພັດລົມກໍຍຸງກັດເດ້ພີ່ນ້ອງເອີຍ ຍຸງຫຼາຍພີ່ນ້ອງເອີຍ. ຂອບຄຸນເຂົາເຂົ້າເບິ່ງພີ່ນ້ອງ ຢ່າລືມກົດໄລກົດແຊໃຫ້ລຸງຊຽງເດີພີ່ນ້ອງ ຊຽງພາມ່ວນພີ່ນ້ອງ. ທາງຝັ່ງໄທ ຫຼື ຝັ່ງລາວ ຂະເໝນ ຫວຽດນາມ ທາງອຸດອນ ຂອນແກ່ນພີ່ນ້ອງ ທາງເລີຍ ໝູ່ພວກທາງພຸ້ນ ເຂົາເບິ່ງອອກພຸ້ນຄືກັນ ທາງສະກົນນະຄອນ ນະຄອນພະນົມໄປພຸ້ນພີ່ນ້ອງ ເຂົາເບິ່ງອອກພຸ້ນຫຼາຍໆ. ທາງກຸງເທບກຸງໄທໄປພີ່ນ້ອງ ທາງອອກສຳໂຮງໄປ ທາງອອກຊຽງໃນໄປ ນ້ຳຂຸ່ນແດ່ມັນ ເຂົາເບິ່ງ ຄືນາຍຈະລວຍ ຕັດມັນໂລດ ໄປທາງເດດພີ່ນ້ອງ ເຂົາເບິ່ງອອກພຸ້ນຄືກັນ ທາງບ້ານເມຍແດ່ ທາງໜອງຂອນແດ່ ເຂດດົງປະດິດນະພີ່ນ້ອງ ທາງແກ່ລຳດວນພຸ້ນ ທາງເຂດດອນມັນພີ່ນ້ອງ ຕັດມັນພຸ້ນນີ້ ຕັດມັນ ທາງຈະລາໄປ ອອກຊອກຊຶກມຸນໄປພີ່ນ້ອງ ເຂົາເບິ່ງອອກພຸ້ນຄືກັນ ກັດມັນມອມ ກັດມັນ ລຸງຊຽງກໍບໍ່ມີຫຍັງພີ່ນ້ອງ ມີແຕ່ຄວາມອວຍໄຊພີ່ນ້ອງ ໃຫ້ຢູ່ດີມີແຮງ ກັດມັນມອມ ກັດມັນ ຢ່າເຈັບຢ່າໄຂ້ ໃຫ້ມັ່ງໃຫ້ມີ ໃຫ້ລ່ຳລວຍທຸກຄົນ ເຮັງໆ ປັງໆ ພີ່ນ້ອງ ນອນຫຼັບກໍໄດ້ເງິນແສນ ນອນຕື່ນໄດ້ເງິນລ້ານ ໄດ້ 10 ລ້ານ ພັນລ້ານໄປເລີຍພີ່ນ້ອງ ແບມືໄປກໍໄດ້ແກ້ວມີໂຊກ ໂຊກໃຫ້ຢ່າພານ ເຮງປັງໆທຸກຄົນ ເອັຟຊີທຸກຄົນ. ລຸງຊຽງກໍບໍ່ມີຫຍັງພີ່ນ້ອງ ຂໍສະຫວັດດີຄັບພີ່ນ້ອງ ນີ້ເດ້ ລຸງຊຽງພີ່ນ້ອງ ແຊບໄວ້ນ້ອງພີ່ນ້ອງ ນີ້ ນັ່ງຢູ່ນີ້ລະ. ສະຫວັດດີຄັບພີ່ນ້ອງ ຂໍປິດຄລິບເດີພີ່ນ້ອງເອີຍ. ລຸງຊຽງກິນນ້ຳປັ່ນກ່ອນນີ້ ນີ້ຂອງຍາຍຈ່ອຍ ນີ້ຂອງລຸງຊຽງ. ມາພີ່ນ້ອງ ກິນນ້ຳປັ່ນແຊບໆ ພີ່ນ້ອງ ເຢັນໆ. ຂໍຈົບຄລິບເດີຄັບ ເຈີກັນຄລິບໃໝ່ເດີພີ່ນ້ອງ. ສະຫວັດດີຄັບ ລຸງຊຽງໄປກ່ອນ.